ພະຄຸນນະສູດ, ອານິສົງຫົກປະການໃນການຟັງທຳ ແລະ ການໃຄ່ຄວນເນື້ອຄວາມແຫ່ງທຳໂດຍການອັນຄວນກ່ອນຕາຍ. ກໍສະໄໝນັ້ນ, ທ່ານພະພະຄຸນນະອາພາດມີທຸກເປັນໄຂ້ໜັກ. ຄັ້ງນັ້ນ, ທ່ານພະອານົນເຂົ້າໄປເຝົ້າພະຜູ້ມີພະພາກເຖິງທີ່ປະທັບ, ຖວາຍບັງຄົມ ແລ້ວນັ່ງ ນະ ທີ່ຄວນສ່ວນຂ້າງໜຶ່ງ. ຄັນແລ້ວໄດ້ກາບທູນວ່າ, ຂ້າແຕ່ພະອົງຜູ້ຈະເລີນ, ທ່ານພະພະຄຸນນະອາພາດມີທຸກເປັນໄຂ້ໜັກ. ຂ້າແຕ່ພະອົງຜູ້ຈະເລີນ, ຂໍປະທານພະວະໂລກາດ, ຂໍພະຜູ້ມີພະພາກຊົງອາໄສຄວາມອະນຸເຄາະ ສະເດັດເຂົ້າໄປຢາມທ່ານພະພະຄຸນນະເຖີດ. ພະຜູ້ມີພະພາກຊົງຮັບໂດຍດຸດສະນີພາບ. ຄັ້ງນັ້ນເປັນເວລາແລງ. ພະຜູ້ມີພະພາກສະເດັດອອກຈາກທີ່ພັກ, ສະເດັດເຂົ້າໄປຢາມທ່ານພະພະຄຸນນະເຖິງທີ່ຢູ່. ທ່ານພະພະຄຸນນະໄດ້ເຫັນພະຜູ້ມີພະພາກກຳລັງສະເດັດມາແຕ່ໄກ, ແລ້ວຈະລຸກຂຶ້ນຈາກຕຽງ. ລຳດັບນັ້ນ, ພະຜູ້ມີພະພາກໄດ້ຕັດກັບທ່ານພະພະຄຸນນະວ່າ, ຢ່າເລີຍ, ພະຄຸນນະ, ເຈົ້າຢ່າລຸກຂຶ້ນຈາກຕຽງ. ອາສະນະເຫຼົ່ານີ້ທີ່ຜູ້ອື່ນໄດ້ປູໄວ້ມີຢູ່. ເຮົາຈັກນັ່ງເທິງອາສະນະນັ້ນ. ພະຜູ້ມີພະພາກໄດ້ປະທັບນັ່ງເທິງອາສະນະທີ່ປູໄວ້ແລ້ວ. ຄັນແລ້ວໄດ້ຕັດຖາມທ່ານພະພະຄຸນນະວ່າ, ດູກ່ອນພະຄຸນນະ, ເຈົ້າພໍອົດທົນໄດ້ບໍ່? ພໍຍັງອັດຕະພາບໃຫ້ເປັນໄປໄດ້ບໍ່? ທຸກຂະເວທະນາຍ່ອມບັນເທົາບໍ່ກຳເລີບບໍ່? ປາກົດວ່າບັນເທົາບໍ່ກຳເລີບຂຶ້ນບໍ່? ທ່ານພະພະຄຸນນະກາບທູນວ່າ, ຂ້າແຕ່ພະອົງຜູ້ຈະເລີນ, ຂ້າພະອົງອົດທົນບໍ່ໄດ້, ຍັງອັດຕະພາບໃຫ້ເປັນໄປບໍ່ໄດ້. ທຸກຂະເວທະນາຂອງຂ້າພະອົງກຳເລີບໜັກ, ບໍ່ບັນເທົາ. ປາກົດວ່າກຳເລີບນັ້ນບໍ່ບັນເທົາເລີຍ. ຂ້າແຕ່ພະອົງຜູ້ຈະເລີນ, ປຽບເໝືອນບຸລຸດຜູ້ມີກຳລັງເພິ່ງປາດສີສະດ້ວຍມີດໂກນທີ່ຄົມສັນໃດ, ລົມກ້າສຽດແທງສີສະຂອງຂ້າພະອົງສັນນັ້ນ. ຂ້າແຕ່ພະອົງຜູ້ຈະເລີນ, ຂ້າພະອົງອົດທົນບໍ່ໄດ້, ຍັງອັດຕະພາບໃຫ້ເປັນໄປບໍ່ໄດ້. ທຸກຂະເວທະນາຂອງຂ້າພະອົງກຳເລີບໜັກ, ບໍ່ບັນເທົາ. ປາກົດວ່າກຳເລີບຂຶ້ນບໍ່ບັນເທົາເລີຍ. ປຽບເໝືອນບຸລຸດຜູ້ມີກຳລັງເພິ່ງເອົາເຊືອກທີ່ໜຽວແໜ້ນພັນສີສະຂອງຂ້າພະອົງສັນໃດ, ຄວາມເຈັບປວດທີ່ສີສະຂອງຂ້າພະອົງກໍມີປະມານຍິ່ງສັນນັ້ນ. ຂ້າແຕ່ພະອົງຜູ້ຈະເລີນ, ຂ້າພະອົງອົດທົນບໍ່ໄດ້, ປຽບເໝືອນບຸລຸດຂ້າງົວ ຫຼື ລູກມືຂອງບຸລຸດຂ້າງົວເປັນຄົນຂະຫຍັນ, ເພິ່ງໃຊ້ມີດສຳລັບສຳແຫຼະງົວທີ່ຄົມ, ສຳແຫຼະທ້ອງງົວສັນໃດ, ລົມກ້າກໍມີປະມານຍິ່ງຍ່ອມສຽດແທງທ້ອງຂອງຂ້າພະອົງສັນນັ້ນ. ຂ້າແຕ່ພະອົງຜູ້ຈະເລີນ, ຂ້າພະອົງອົດທົນບໍ່ໄດ້, ຍັງອັດຕະພາບໃຫ້ເປັນໄປບໍ່ໄດ້. ທຸກຂະເວທະນາຂອງຂ້າພະອົງກຳເລີບໜັກ, ບໍ່ບັນເທົາ. ປາກົດວ່າກຳເລີບຂຶ້ນບໍ່ບັນເທົາເລີຍ. ປຽບເໝືອນບຸລຸດຜູ້ມີກຳລັງສອງຄົນ ຈັບບຸລຸດຜູ້ອ່ອນກຳລັງຄົນດຽວທີ່ແຂນຄົນລະຂ້າງ, ແລ້ວເພິ່ງລົນຍ່າງເທິງຂຸມຖ່ານໄຟສັນໃດ, ຄວາມຮ້ອນຮົນທີ່ກາຍຂອງຂ້າພະອົງກໍມີປະມານຍິ່ງສັນນັ້ນ. ຂ້າແຕ່ພະອົງຜູ້ຈະເລີນ, ຂ້າພະອົງອົດທົນບໍ່ໄດ້, ຍັງອັດຕະພາບໃຫ້ເປັນໄປບໍ່ໄດ້. ທຸກຂະເວທະນາຂອງຂ້າພະອົງກຳເລີບໜັກ, ບໍ່ບັນເທົາ. ປາກົດວ່າກຳເລີບຂຶ້ນບໍ່ບັນເທົາເລີຍ. ລຳດັບນັ້ນແລ, ພະຜູ້ມີພະພາກຊົງຊີ້ແຈງດ້ວຍທຳມິກະຖາໃຫ້ທ່ານພະພະຄຸນນະເຫັນແຈ້ງ, ໃຫ້ສະມາທານອາດຫານຊື່ນຊົມ, ແລ້ວສະເດັດລຸກຈາກອາສະນະຫຼີກໄປ. ຄັນເມື່ອພະຜູ້ມີພະພາກສະເດັດໄປແລ້ວບໍ່ດົນ, ທ່ານພະພະຄຸນນະ ໄດ້ກະທຳກາລະ ແລະ ໃນເວລາຕາຍ, ອິນຊີຂອງທ່ານພະພັກກຸນະນັ້ນຜ່ອງໃສຍິ່ງນັກ. ຄັ້ງນັ້ນທ່ານພະອານົນເຂົ້າໄປເຝົ້າພະຜູ້ມີພະພາກເຖິງທີ່ປະທັບ, ຖວາຍບັງຄົມແລ້ວນັ່ງ ນະ ທີ່ຄວນສ່ວນຂ້າງໜຶ່ງ. ຄັນແລ້ວໄດ້ກາບທູນວ່າ, ຂ້າແຕ່ພະອົງຜູ້ຈະເລີນ, ເມື່ອພະຜູ້ມີພະພາກສະເດັດຈາກມາບໍ່ດົນ, ທ່ານພະພັກກຸນະກໍໄດ້ກະທຳກາລະ ແລະ ໃນເວລາຕາຍ, ອິນຊີຂອງທ່ານພັກກຸນະຜ່ອງໃສຍິ່ງນັກ. ພະຜູ້ມີພະພາກຕັດວ່າ, ດູກ່ອນອານົນ, ກໍອິນຊີຂອງພັກກຸນະພິກຂຸຈັກບໍ່ຜ່ອງໃສໄດ້ຢ່າງໃດ? ຈິດຂອງພັກກຸນະພິກຂຸຍັງບໍ່ຫຼຸດພົ້ນຈາກສັງໂຍດອັນເປັນໄປໃນສ່ວນເບື້ອງຕ່ຳຫ້າ. ຈິດຂອງພັກກຸນະພິກຂຸນັ້ນກໍຫຼຸດພົ້ນແລ້ວຈາກສັງໂຍດອັນເປັນໄປໃນສ່ວນເບື້ອງຕ່ຳຫ້າ ເພາະໄດ້ຟັງທຳມະເທດສະໜານັ້ນ. ດູກ່ອນອານົນ, ອານິສົງໃນການຟັງທຳໂດຍການອັນຄວນ, ໃນການໃຄ່ຄວນເນື້ອຄວາມແຫ່ງທຳໂດຍການອັນຄວນຫົກປະການນີ້, ຫົກປະການເປັນຢ່າງໃດ? ດູກ່ອນອານົນ, ຈິດຂອງພິກຂຸໃນທຳວິໄນນີ້ ຍັງບໍ່ຫຼຸດພົ້ນຈາກສັງໂຍດອັນເປັນໄປໃນສ່ວນເບື້ອງຕ່ຳຫ້າ. ໃນເວລາໃກ້ຕາຍ, ເຈົ້າໄດ້ເຫັນພະຕະຖາຄົດ, ພະຕະຖາຄົດຍ່ອມສະແດງທຳອັນງາມໃນເບື້ອງຕົ້ນ, ອັນງາມໃນທ່າມກາງ, ອັນງາມໃນທີ່ສຸດ, ປະກາດພົມມະຈັນ ພ້ອມທັງອັດຖະ, ພ້ອມທັງພະຍັນຊະນະ, ບໍລິສຸດ, ບໍລິບູນສິ້ນເຊີງແກ່ເຈົ້າ. ຈິດຂອງເຈົ້າຍ່ອມຫຼຸດພົ້ນຈາກສັງໂຍດອັນເປັນໄປໃນສ່ວນເບື້ອງຕ່ຳຫ້າ ເພາະໄດ້ຟັງທຳມະເທດສະໜານັ້ນ. ດູກ່ອນອານົນ, ນີ້ເປັນອານິສົງຂໍ້ທີໜຶ່ງ ໃນການຟັງທຳໂດຍການອັນຄວນ. ອີກປະການໜຶ່ງ, ຈິດຂອງພິກຂຸຍັງບໍ່ຫຼຸດພົ້ນຈາກສັງໂຍດອັນເປັນໄປໃນສ່ວນເບື້ອງຕ່ຳຫ້າ. ໃນເວລາໃກ້ຕາຍ, ເຈົ້າບໍ່ໄດ້ເຫັນພະຕະຖາຄົດເລີຍ, ແຕ່ໄດ້ເຫັນສາວົກຂອງພະຕະຖາຄົດ. ສາວົກຂອງພະຕະຖາຄົດຍ່ອມສະແດງທຳອັນງາມໃນເບື້ອງຕົ້ນ, ອັນງາມໃນທ່າມກາງ, ອັນງາມໃນທີ່ສຸດ, ປະກາດພົມມະຈັນ ພ້ອມທັງອັດຖະ, ພ້ອມທັງພະຍັນຊະນະ, ບໍລິສຸດ, ບໍລິບູນສິ້ນເຊີງແກ່ເຈົ້າ. ຈິດຂອງເຈົ້າຍ່ອມຫຼຸດພົ້ນຈາກສັງໂຍດອັນເປັນໄປໃນສ່ວນເບື້ອງຕ່ຳຫ້າ ເພາະໄດ້ຟັງທຳມະເທດສະໜານັ້ນ. ດູກ່ອນອານົນ, ນີ້ເປັນອານິສົງຂໍ້ທີສອງ ໃນການຟັງທຳໂດຍການອັນຄວນ. ອີກປະການໜຶ່ງ, ຈິດຂອງພິກຂຸຍັງບໍ່ຫຼຸດພົ້ນຈາກສັງໂຍດອັນເປັນໄປໃນສ່ວນເບື້ອງຕ່ຳຫ້າ. ໃນເວລາໃກ້ຕາຍ, ເຈົ້າບໍ່ໄດ້ເຫັນພະຕະຖາຄົດ ແລະ ບໍ່ໄດ້ເຫັນສາວົກຂອງພະຕະຖາຄົດເລີຍ, ແຕ່ເຈົ້າຍ່ອມຕຶກຕອງເພັ່ງດ້ວຍໃຈເຊິ່ງທຳ ຕາມທີ່ໄດ້ຟັງມາ, ໄດ້ຮຽນມາ. ເມື່ອເຈົ້າຕຶກຕອງເພັ່ງດ້ວຍໃຈເຊິ່ງທຳຕາມທີ່ໄດ້ຟັງມາ, ໄດ້ຮຽນມາຢູ່, ຈິດຂອງເຈົ້າຍ່ອມຫຼຸດພົ້ນຈາກສັງໂຍດອັນເປັນໄປໃນສ່ວນເບື້ອງຕ່ຳຫ້າ. ດູກ່ອນອານົນ, ນີ້ເປັນອານິສົງຂໍ້ທີສາມ ໃນການໃຄ່ຄວນເນື້ອຄວາມແຫ່ງທຳໂດຍການອັນຄວນ. ດູກ່ອນອານົນ, ຈິດຂອງມະນຸດໃນທຳວິໄນນີ້ ໄດ້ຫຼຸດພົ້ນແລ້ວຈາກສັງໂຍດອັນເປັນໄປໃນສ່ວນເບື້ອງຕ່ຳຫ້າ, ແຕ່ຈິດຂອງເຈົ້າຍັງບໍ່ນ້ອມໄປໃນນິບພານ ອັນເປັນທີ່ສິ້ນໄປແຫ່ງອຸປະທິກິເລດ ອັນຫາທຳອື່ນຍິ່ງກວ່າບໍ່ໄດ້. ໃນເວລາໃກ້ຕາຍ, ເຈົ້າຍ່ອມໄດ້ເຫັນພະຕະຖາຄົດ. ພະຕະຖາຄົດຍ່ອມສະແດງທຳອັນງາມໃນເບື້ອງຕົ້ນ, ອັນງາມໃນທ່າມກາງ, ອັນງາມໃນທີ່ສຸດ, ປະກາດພົມມະຈັນ ພ້ອມທັງອັດຖະ, ພ້ອມທັງພະຍັນຊະນະ, ບໍລິສຸດ, ບໍລິບູນສິ້ນເຊີງແກ່ເຈົ້າ. ຈິດຂອງເຈົ້າຍ່ອມນ້ອມໄປໃນນິບພານ ອັນເປັນທີ່ສິ້ນໄປແຫ່ງອຸປະທິກິເລດ ອັນຫາທຳອື່ນຍິ່ງກວ່າບໍ່ໄດ້, ເພາະໄດ້ຟັງທຳມະເທດສະໜານັ້ນ. ດູກ່ອນອານົນ, ນີ້ເປັນອານິສົງຂໍ້ທີສີ່ ໃນການຟັງທຳໂດຍການອັນຄວນ. ອີກປະການໜຶ່ງ, ກິດຂອງພິກຂຸຫຼຸດພົ້ນແລ້ວຈາກສັງໂຍດ ອັນເປັນໄປໃນສ່ວນເບື້ອງຕ່ຳຫ້າ, ແຕ່ກິດຂອງເຈົ້າຍັງບໍ່ນ້ອມໄປໃນນິບພານ ອັນເປັນທີ່ສິ້ນໄປແຫ່ງອຸປະທິກິເລດ ອັນຫາທຳອື່ນຍິ່ງກວ່າບໍ່ໄດ້. ໃນເວລາໃກ້ຕາຍ, ເຈົ້າຍ່ອມບໍ່ໄດ້ເຫັນພະຕະຖາຄົດເລີຍ, ແຕ່ເຈົ້າຍ່ອມໄດ້ເຫັນສາວົກຂອງພະຕະຖາຄົດ. ສາວົກຂອງພະຕະຖາຄົດຍ່ອມສະແດງທຳ ອັນງາມໃນເບື້ອງຕົ້ນ, ອັນງາມມາທ່າມກາງ, ອັນງາມໃນທີ່ສຸດ, ປະກາດພົມມະຈັນ ພ້ອມທັງອັດຖະ, ພ້ອມທັງພະຍັນຊະນະ, ບໍລິສຸດບໍລິບູນສິ້ນເຊີງແກ່ເຈົ້າ. ກິດຂອງເຈົ້າຍ່ອມນ້ອມໄປໃນນິບພານ ອັນເປັນທີ່ສິ້ນໄປແຫ່ງອຸປະທິກິເລດ ອັນຫາທຳອື່ນຍິ່ງກວ່າບໍ່ໄດ້ ເພາະໄດ້ຟັງທຳມະເທສະນານັ້ນ. ດູກ່ອນອານົນ, ນີ້ເປັນອານິສົງຂໍ້ທີຫ້າ ໃນການຟັງທຳໂດຍການອັນຄວນ. ອີກປະການໜຶ່ງ, ກິດຂອງພິກຂຸຫຼຸດພົ້ນແລ້ວຈາກສັງໂຍດ ອັນເປັນໄປໃນສ່ວນເບື້ອງຕ່ຳຫ້າ, ແຕ່ກິດຂອງເຈົ້າຍັງບໍ່ນ້ອມໄປໃນນິບພານ ອັນເປັນທີ່ສິ້ນໄປແຫ່ງອຸປະທິກິເລດ ອັນຫາທຳອື່ນຍິ່ງກວ່າບໍ່ໄດ້. ໃນເວລາໃກ້ຕາຍ, ເຈົ້າຍ່ອມບໍ່ໄດ້ເຫັນພະຕະຖາຄົດ ແລະ ຍ່ອມບໍ່ໄດ້ເຫັນສາວົກຂອງພະຕະຖາຄົດເລີຍ, ແຕ່ເຈົ້າຍ່ອມຕຶກຕອງເພັ່ງດ້ວຍໃຈເຊິ່ງທຳ ຕາມທີ່ໄດ້ຟັງມາ, ໄດ້ຮຽນມາ. ເມື່ອເຈົ້າຕຶກຕອງເພັ່ງດ້ວຍໃຈເຊິ່ງທຳ ຕາມທີ່ໄດ້ຟັງມາ, ໄດ້ຮຽນມາຢູ່, ກິດຂອງເຈົ້າຍ່ອມນ້ອມໄປໃນນິບພານ ອັນເປັນທີ່ສິ້ນໄປແຫ່ງອຸປະທິກິເລດ ອັນຫາທຳອື່ນຍິ່ງກວ່າບໍ່ໄດ້. ດູກ່ອນອານົນ, ນີ້ເປັນອານິສົງຂໍ້ທີຫົກ ໃນການໃຄ່ຄວນເນື້ອຄວາມແຫ່ງທຳໂດຍການອັນຄວນ. ດູກ່ອນອານົນ, ອານິສົງໃນການຟັງທຳໂດຍການອັນຄວນ ໃນການໃຄ່ຄວນເນື້ອຄວາມແຫ່ງທຳໂດຍການອັນຄວນ ຫົກປະການນີ້ແລ.